ສະບາຍດີທຸກຄົນ, ມາຕໍ່ຄລິບທີສອງເນາະ. ຄລິບທີສອງແມ່ປຸ້ຍຈະຕັກຂົ້ວເຫັດນີ້ໃສ່ກ່ອງເດີ ເພື່ອແບ່ງຂຶ້ນໄປໃຫ້ແມ່ເນາະ. ຖາມເພິ່ນວ່າຕອນຊື້ເນາະ ແມ່ຊິກິນບໍ່ ຊິຂົ້ວ ເພິ່ນວ່າກິນເນາະ ເພາະວ່າບາງມື້ເພິ່ນນະກິນຈຸກກິນຈິກໄປແລ້ວກໍແລ້ວເນາະທຸກຄົນ. ໂທນຳກິນເຂົ້າກໍວ່າບໍ່ຫິວບໍ່ຢາກເນາະ. ມື້ນີ້ກໍເລີຍບອກເພິ່ນໄວ້ ບໍ່ພາວກິນຫຍັງເດີ ຊິຕັກຂຶ້ນໄປໃຫ້ເນາະ. ຈະມີເຂົ້າເຈົ້າເນາະ ນີ້ຂົ້ວເຫັດກໍປະມານນີ້ເລີຍເນາະທຸກຄົນ. ແມ່ປຸ້ຍກໍຈະແພັກໃສ່ກ່ອງແບບນີ້ໃຫ້ເພິ່ນເນາະ ແລ້ວເອົາກຽມໃຫ້ຫຼານເພິ່ນຂຶ້ນໄປສົ່ງໃຫ້ທຸກຄົນ ເພາະວ່າແມ່ປຸ້ຍກັບແມ່ຢູ່ຄົນລະເຮືອນເນາະ ແຕ່ກໍເຮືອນຢູ່ຕໍ່ໜ້າກັນນີ້ແຫຼະເນາະ. ກຽມໃຫ້ເພິ່ນເນາະ. ອັນນີ້ແມ່ນຈານຂອງແມ່ປຸ້ຍເອງເດີ ຈະກິນແບບນີ້ແຫຼະທຸກຄົນ ລາດໜ້າແບບງ່າຍໆເລີຍມື້ນີ້ເນາະ. ໃຜຢາກຍາມໃດກໍມາຕັກກິນເນາະ. ສ່ວນລູກໆແມ່ນຍັງບໍ່ຢາກທຸກຄົນ ພໍ່ກັບແມ່ຈະກິນກ່ອນ. ອັນນີ້ເປັນຂອງແມ່ປຸ້ຍເອງເນາະ. ນີ້ຈະເປັນປະມານນີ້ນະ ແມ່ປຸ້ຍຈະທັອບປິງດ້ວຍໄຂ່ດາວເດີທຸກຄົນເດີ. ນີ້ໄຂ່ດາວແມ່ປຸ້ຍກໍຈະເປັນປະມານນີ້ເນາະທຸກຄົນ. ນີ້ພໍເຮັດຂາຍໄດ້ບໍ່ທຸກຄົນວ່າ ນີ້ເນາະ. ຕໍ່ໄປເປັນຈານຂອງຄຸນສາມີເດີ. ຄຸນສາມີເພິ່ນຈະເນັ້ນ ຄັນກິນເຂົ້າຕ້ອງກິນຈານແບບນີ້ນະທຸກຄົນ. ຄັນຈານມົນໆແບບແມ່ປຸ້ຍລະເພິ່ນບໍ່ມັກ ຈະເປັນອີ່ຫຍັງເດ. ຄັນລູກຕັກເຂົ້າຖືກໃຫ້ຈານແບບນັ້ນແມ່ນເພິ່ນບໍ່ໂອເຄໂລດ. ມື້ໃດກໍຕ້ອງໄດ້ປ່ຽນໃຫ້ເພິ່ນເນາະ ຕ້ອງເປັນຈານແບບນີ້ເນາະທຸກຄົນ ເພິ່ນວ່າກິນແລ້ວຈຶ່ງແຊບເນາະ. ອັນນີ້ເປັນຈານຂອງເພິ່ນເນາະ. ແມ່ປຸ້ຍກໍຊິເຮັດໃຫ້ຈຸກໆເລີຍແບບຊີ້ລະເນາະ ແລ້ວກໍຊິທັອບປິງດ້ວຍໄຂ່ດາວຄືເກົ່າເນາະທຸກຄົນ. ນີ້ແມ່ປຸ້ຍຈະຍໍຂຶ້ນໂຕະໄວ້ໃຫ້ເພິ່ນເນາະ ກິນກັບແຈ່ວຊີອິ້ວເນາະທຸກຄົນ ໃສ່ໝາກເຜັດ ໃສ່ຜັກທຽມເນາະ. ກໍຈະປະມານນີ້ເດີທຸກຄົນເດີ. ມາເດີ ກິນເຂົ້ານຳກັນ.